ເຮລໂລ ສະບາຍດີ ສະບາຍດີທຸກຄົນ ສະບາຍດີແມ່ບ້ານ. ສະບາຍດີອຸ່ນ ສະບາຍດີ FC ທັງພາຍໃນ ແລະ ຕ່າງປະເທດ. ມື້ນີ້ແມ່ບ້ານກໍມີຂ່າວມາເລົ່າໃຫ້ທຸກຄົນຟັງເນາະພີ່ນ້ອງ ກ່ຽວກັບຄົນລາວເຮົາ ໄດ້ຍິນຂ່າວວ່າຖືກເຈົ້າໜ້າທີ່ໄອສ໌ຈັບຕົວ. ໄອ້ອຸ່ນຮູ້ບໍ່ ລາວມາຈາກລັດໃດ? ລາວມາຈາກລັດລຸຍຊີອານາ. ແມ່ນ. ລາວຊື່ ຊື່ວ່າແຫວນເນາະ ຫຼືວ່າພາສາອັງກິດອາດຈະອອກສຽງວ່າ ເປັນເວນ ອອກຊື່ເວນເນາະ VEANE ເນາະ. ແມ່ນ ແລ້ວແຕ່ໃຜຊິຮ້ອງອອກຊື່ແນວໃດເນາະ. ແລ້ວແຕ່ອອກສຽງ ຄັນອອກສຽງຜິດກະຂໍອະໄພເນາະ ເພາະວ່າປະຫວັດຂອງລາວນັ້ນແມ່ນ ຄະດີຂອງລາວແມ່ນສານພິຈາລະນາ ແລະ ກະພິພາກສາລາວເລື່ອງຂໍ້ຫາລ່ວງລະເມີດທາງເພດເດັກອາຍຸຕ່ຳກວ່າ 12 ປີ. ອັນນີ້ລາວກໍມີຄຳສັ່ງໃຫ້ຖືກເນລະເທດກັບເມືອຍັງປະເທດຕົ້ນທາງນັ້ນເອງເນາະ. ຄະດີນີ້ກໍຖືວ່າສຳລັບຄົນຢູ່ອາເມລິກາກໍຖືວ່າເປັນຄະດີທີ່ມີຄວາມຮຸນແຮງ ເພາະວ່າມີການກະທຳຄວາມຜິດກັບເດັກ ພີ່ນ້ອງ. ອັນນີ້ເຮົາກໍບໍ່ດຣາມາເດີ ແລ້ວແຕ່ສັງຄົມຈະຕັດສິນວ່າກໍລະນີຂອງລາວສົມຄວນຫຼືບໍ່ ແຕ່ວ່າອັນນີ້ເຮົາກໍເວົ້າໄປຕາມຂ່າວ. ແມ່ນ ແມ່ນ. ແລ້ວເຮົາກໍຈະມາອັບເດດກ່ຽວກັບເລື່ອງຈັນທິລາເນາະ ຄືເຮົາເຄີຍເຮັດຄລິບອອກໄປແລ້ວວ່າຈັນທິລາລາວຖືກສົ່ງເມືອຍັງປະເທດລາວ ແລະ ລາວກໍໄດ້ໄປຢູ່ກັບສະປອນເຊີທີ່ແອອັດເນາະ ບ້ານຫຼັງໜຶ່ງຢູ່ 12 ຄົນ ແຕ່ວ່າປັດຈຸບັນນີ້ລາວກໍໄດ້ຮັບການຊ່ວຍເຫຼືອຈາກພີ່ນ້ອງລາວເຮົາທີ່ຢູ່ສະຫະລັດອາເມລິກາ ຜູ້ທີ່ມີນ້ຳໃຈເນາະ ໂດເນດເງິນໂກຟັນມີ ແລ້ວກະຜູ້ໃຫຍ່ໃຈດີທີ່ສົ່ງເງິນເມືອຊ່ວຍເຫຼືອລາວ ເພື່ອທີ່ຈະໄປຊອກຫາທີ່ພັກພາອາໄສ ແລ້ວກະຂອບໃຈມາຍັງ Double Displacement ທີ່ເພິ່ນເປັນທັງແຮງກາຍເນາະ ແຮງທຶນເນາະ ທີ່ໄປຊອກຫາສະຖານທີ່ພັກເຊົາຊົ່ວຄາວໃຫ້ຈັນທິລາ ແມ່ນ ເພື່ອທີ່ຈະໃຫ້ລາວມີຊີວິດທີ່ດີຂຶ້ນ. ເຮົາກໍມີພາບມາໃຫ້ທຸກຄົນໄດ້ເບິ່ງວ່າ ສະຖານທີ່ພັກເຊົາຂອງລາວນີ້ກໍໄຄຂຶ້ນກ່ອນແຕ່ກີ້ຫຼາຍ. ໂອ້ ໄຄແທ້ເນາະ. ລາວກໍເບິ່ງໜ້າຕາລາວກໍສົດຊື່ນ ແມ່ນ ແຈ່ມໃສຂຶ້ນເນາະ ແລ້ວກໍຂອບໃຈນຳທຸກໆຄົນລະທີ່ມີນ້ຳໃຈເນາະ. ແມ່ນ ໄປເບິ່ງພາບຂອງລາວທີ່ໃຫ້ເບິ່ງຫ້ອງໃໝ່ລາວ. Hey, I want to give everyone an update on my new place. Finally got out of my sponsor. Thanks to everyone who helped. Thanks. Thank you very much to Double Displacement for everything he's done. Highly recommend him. Yeah, it's me, Sean. I want to thank you everyone for helping me out. I really appreciate it. I couldn't do it without you guys. Double Displacement, thank you very much. It's a new beginning for me. Hopefully, I'll get back home soon. Thank you guys. ເປັນແນວໃດພີ່ນ້ອງ ເຮົາເຫັນທີ່ພັກພາອາໄສລາວແລ້ວກໍຖືວ່າເປັນຫ້ອງນອນດຽວເນາະ. ແມ່ນ. ບໍ່ແມ່ນອາພາດເມັນ ກໍຊິເປັນບ້ານຫ້ອງແຖວ ທີ່ປັດຈຸບັນນີ້ຢູ່ເມືອງລາວເຂົາເຈົ້າກໍມີເຮືອນຫ້ອງແຖວໃຫ້ເຊົ່າເນາະ. ຖືວ່າລາວກໍໄດ້ຢູ່ບ່ອນທີ່ສະດວກສະບາຍເນາະ ເປັນໂຕຂອງໂຕເອງ ກໍຫວັງວ່າລາວຈະໃຊ້ຊີວິດແບບລະມັດລະວັງຢູ່ລາວເນາະ. ແມ່ນໆ. ສ່ວນຫຼາຍເຮົາຄົນໃຫຍ່ຢູ່ອາເມລິກາເນາະ ເຂົາເຈົ້າມັກຊີວິດສ່ວນຕົວ. ແມ່ນ. ຢູ່ຫຼາຍໆຄົນເຂົາເຈົ້າບໍ່ຊ່າງທີ່ຢູ່. ແມ່ນ. ຄືວ່າລະເນາະ ຕາມປະເພນີ ຫຼືວ່າຢູ່ອາເມລິກາ ເຈົ້າໃຫຍ່ຂຶ້ນມາເຈົ້າກໍໄປຢູ່ສ່ວນຕົວເນາະ ເພາະສະນັ້ນເຂົາເຈົ້າກໍເລີຍລຶ້ງມາແບບນີ້. ໄປລາວມັນກໍແອອັດ ກໍບໍ່ຊ່າງຢູ່ ກໍເລີຍກໍໄດ້ຍ້າຍອອກໄປອາພາດເມັນຢູ່ຜູ້ດຽວກໍສະບາຍໃຈລະ. ແມ່ນໆເນາະ. ອັນນີ້ເຮົາກໍ ຫຼັງຈາກທີ່ເຮົາມາອັບເດດເລື່ອງຈັນທິລາແລ້ວ ເຮົາກໍຈະມາອັບເດດເລື່ອງກ່ຽວກັບດີພໍຕີ້ທີ່ສົ່ງເມືອຍັງປະເທດລາວ ທີ່ເຂົາເຈົ້າໄດ້ວຽກເຮັດງານທຳເນາະ. ເຮົາກໍຫວັງວ່າຄົນທີ່ໄປເຮັດວຽກທີ່ໄດ້ອາຊີບໃໝ່ ວຽກໃໝ່ເນາະ ຈະຕັ້ງໃຈເຮັດວຽກສົມກັບທີ່ນາຍຈ້າງເພິ່ນຮັບເອົາເຮົາເນາະພີ່ນ້ອງ. ອັນນີ້ກໍໜັກເອົາເບົາສູ້ເນາະ ອົດທົນເອົາ ເພາະວ່າມັນບໍ່ມີສິ່ງໃດທີ່ເຮົາຈະໄດ້ມາງ່າຍໆ ແລະ ມັນບໍ່ມີສິ່ງໃດທີ່ຈະງ່າຍ. ການເຮັດວຽກຢູ່ເມືອງລາວ ຖ້າເຮົາຈະມາປຽບທຽບໃສ່ກັບຢູ່ເມກາ ຖາມວ່າມັນແຕກຕ່າງບໍ່? ມັນກໍແຕກຕ່າງ. ຖ້າຫາກວ່າເຮົາໄດ້ໄປຢູ່ບ່ອນດີ ໄດ້ເຈົ້ານາຍໃຈດີເນາະ ເຮົາກໍຄວນຕັ້ງໃຈເຮັດວຽກເນາະ. ບາງຄົນອາດຈະ ປເຮັດວຽກຢູ່ບ່ອນໃດບ່ອນໜຶ່ງເນາະ ທີ່ເຂົາເຈົ້າທົນຮ້ອນບໍ່ໄດ້ເນາະ. ແມ່ນ ຢູ່ເມືອງລາວມັນບໍ່ມີເຮັດວຽກໃນຫ້ອງແອເນາະ ນອກຈາກວ່າເຮົາເຮັດວຽກຢູ່ອອບຟິດ. ການເຮັດວຽກຢູ່ເມືອງລາວນີ້ແມ່ນຮ້ອນ ເນື່ອງຈາກວ່າອາກາດຢູ່ບ້ານເຮົາມັນຮ້ອນ ເຖິງເຮົາຈະເຮັດວຽກຢູ່ໃນຮົ່ມ ມັນກະຮ້ອນ ແຕ່ວ່າມັນບໍ່ມີທີ່ເຮົາຈະໄປເຮັດວຽກຢູ່ໃນຫ້ອງແອ ມັນມີແຕ່ວຽກອອບຟິດ. ແມ່ນ ເຮົາມີວຽກເຮົາກະໂຊກດີແລ້ວ ທີ່ເຮົາມີວຽກເຮັດ ແລ້ວກະເຮັດວຽກນຳເຈົ້ານາຍໃຈດີເນາະ. ແມ່ນ ເພິ່ນກະໃຫ້ໂອກາດ ແລ້ວກະຍັງ ບາງຄົນກະຍັງໄປຕໍ່ວ່າເພິ່ນ ຜູ້ນັ້ນຈັ່ງຊັ້ນ ຜູ້ນີ້ຈັ່ງຊີ້ ບໍ່ມັກວຽກໝ່ອງນີ້ ບໍ່ມັກວຽກໝ່ອງນັ້ນ ເພິ່ນກະປ່ຽນໃຫ້. ແມ່ນ ແມ່ນ ແຕ່ຍັງກະບໍ່ພໍໃຈ. ແມ່ນ ຄັນເປັນແບບນີ້ ຄັນແມ່ນເຮົາເປັນເຈົ້ານາຍນະ ເຮົາເວົ້າຊື່ໆນີ້ລະ ບໍ່ມີຄວາມອົດທົນ ບໍ່ມີຄວາມອົດທົນ. ແມ່ນເນາະ ອັນນີ້ເວົ້າຄວາມຈິງຈາກໃຈເຮົາ. ແມ່ນ ແມ່ນ ເພາະວ່າການເຮັດວຽກຢູ່ເມືອງລາວ ແລະ ອີກຢ່າງໜຶ່ງເຮົາກະເຮັດວຽກກັບຫຼາຍຄົນເນາະ ບາງຄັ້ງຜູ້ທີ່ເຄີຍເຮັດວຽກແລ້ວອາດຈະເຂົ້າໃຈ ເພາະວ່າຜູ້ໃດເຄີຍເຮັດວຽກອາດຈະເຂົ້າໃຈໃນລະບົບການເຮັດວຽກ ແຕ່ວ່າສຳລັບດີພໍຕີ້ບາງຄົນອາດຈະບໍ່ເຄີຍຜ່ານການເຮັດວຽກ ອາດຈະເປັນວຽກຄັ້ງແລກທີ່ເຮັດວຽກຮ່ວມໝູ່ເນາະ. ບາງຄົນອາດຈະຄິດວ່າ ໂອ້ ໄປເຮັດວຽກທີ່ວ່າເປັນນາຍໂຕເອງ ກະອາດຈະເປັນແບບໜຶ່ງ ແຕ່ວ່າການເຮັດວຽກກັບຄົນຫຼາຍໆ ກະຊິເປັນອີກແນວໜຶ່ງ ເພາະວ່າອັນນີ້ເຮົາຢາກມາບອກວ່າວັດທະນະທຳໃນການເຮັດວຽກ ຫຼືວ່າການເຮັດວຽກຢູ່ກັບຮ່ວມຫຼາຍໆຄົນ ກັບໂຄເວີເກີນີ້ນະ ເຮົາຊິເອົາແຕ່ໃຈເຮົາກະບໍ່ໄດ້ເນາະ. ແມ່ນລະ ແລ້ວເຮົາຊິມາເປັນດຣາມາ ຄືປຽບທຽບໃສ່ຜູ້ນັ້ນຜູ້ນີ້ ມັນເປັນໄປບໍ່ໄດ້. ແມ່ນ ມັນໜ້າທີ່ຂອງໃຜຂອງມັນ. ແມ່ນ ເຮົາຕ້ອງເຮັດວຽກໄປຕາມໜ້າທີ່. ແມ່ນ ເນາະ ລະເຮົາກະໄດ້ຍິນຂ່າວບາງດີພໍຕີ້ໄປເຮັດວຽກເນາະ ເຂົາເຈົ້າກະໄປກໍ່ຄວາມວຸ່ນວາຍ ແບບຕົວຢ່າງຮ້ານອາຫານ ເຮັດໄດ້ທິດດຽວ ເຈົ້ານາຍເຂົາເຈົ້າກະໄລ່ອອກ. ໂອ້ ບາງຄົນ ເຫດຜົນ ເຫດຜົນກໍ່ຄວາມວຸ່ນວາຍ. ແມ່ນ ແມ່ນເນາະ ອັນນີ້ເຮົາຝາກເຖິງວ່າບັນດາດີພໍຕີ້ທັງຫຼາຍທີ່ໄດ້ເຮັດວຽກ ມີວຽກເຮັດງານທຳແລ້ວເນາະ ພະຍາຍາມຮັກສາວຽກທີ່ເຮົາມີຢູ່ໃນມືນັ້ນໃຫ້ດີເນາະ. ເຮົາຄວນປັບຕົວເອງໃຫ້ເຂົ້າກັບສະພາບແວດລ້ອມເນາະ ບໍ່ແມ່ນວ່າໃຫ້ຄົນຢູ່ເມືອງລາວປັບໂຕເຂົ້າຫາເຮົາ ເຮົາໄປຫາໝູ່ ເຮົາກະຕ້ອງໄດ້ປັບໂຕເຂົ້າຫາໝູ່ໃນການເຮັດວຽກ. ຖ້າຫາກວ່າເຮົາໄປກໍ່ຄວາມວຸ່ນວາຍ ມັນຈະສົ່ງຜົນເສຍເຖິງດີພໍຕີ້ຄົນອື່ນໆ ຄົນທີ່ເຂົາເຈົ້າຕັ້ງໃຈເຮັດວຽກ ຄົນທີ່ເຂົາເຈົ້າຢາກໄປເຮັດວຽກເພື່ອສ້າງສຳມາອາຊີບໃຫ້ໂຕເອງ. ສຳລັບດີພໍຕີ້ ຄິດວ່າເຈົ້ານາຍຄົນລາວ ແບບຄົນລາວ 100% ແບບຄົນລາວຢູ່ລາວນະ ຄິດວ່າຊິບໍ່ຈ້າງ. ບໍ່ເອົາ ບອກເລີຍ ເພິ່ນບໍ່ເອົາ ເພາະວ່າຄົນຢູ່ເມືອງລາວບໍ່ແມ່ນວ່າເຂົາເຈົ້າລັງກຽດ ແຕ່ວ່າມັນແມ່ນເລື່ອງລະບຽບກົດໝາຍທີ່ເຮົາຈະຮັບເອົາຄົນທີ່ເຄີຍມີຄະດີເຂົ້າມາເຮັດວຽກເນາະ. ອັນນີ້ແມ່ນມັນຍາກທີ່ສຸດທີ່ເຂົາເຈົ້າຈະຮັບເອົາ ເພາະວ່າມັນຄືກົດໝາຍ. ແຕ່ວ່າສຳລັບເຈົ້ານາຍທີ່ເພິ່ນຢູ່ສະຫະລັດອາເມລິກາ ແລ້ວເພິ່ນກັບເມືອເຮັດບິສເນັດຢູ່ລາວເນາະ ຄ້າຍໆແບບວ່າເພິ່ນຮັກບ້ານເກີດ ເພິ່ນເມືອພັດທະນາບ້ານເມືອງເນາະ. ພັດທະນາແບບໃດ? ບໍ່ແມ່ນວ່າເພິ່ນຊິໄປເຮັດວຽກນຳລັດຖະບານ. ການພັດທະນາບ້ານເມືອງຂອງເພິ່ນກໍຄື ເພິ່ນຕັ້ງບິສເນັດໜຶ່ງຂຶ້ນມາ ແລ້ວເພິ່ນຮັບເອົາຄົນລາວເຂົ້າໄປເຮັດວຽກ ເພື່ອທີ່ຈະໄດ້ມີວຽກເຮັດງານທຳເນາະ ໃຫ້ຊີວິດການເປັນຢູ່ຂອງຄົນລາວຫັ້ນດີຂຶ້ນ ໄດ້ມີວຽກເຮັດງານທຳ. ບັດນີ້ດີພໍຕີ້ທີ່ຖືກສົ່ງໄປ ໄປແລ້ວກາຍເປັນຄົນວ່າງງານ ກາຍເປັນຄົນບໍ່ມີວຽກ ເພິ່ນກໍເລີຍມີນ້ຳໃຈຢາກຊ່ອຍເນາະ ໃຫ້ຄົນທີ່ຖືກສົ່ງກັບເມືອຍັງປະເທດລາວ ໃຫ້ໄດ້ມີວຽກເຮັດງານທຳ ໃຫ້ສັງຄົມໄດ້ຍອມຮັບວ່າຄົນຈຳພວກນີ້ ເຖິງແມ່ນອະດີດທີ່ເຂົາເຈົ້າເຄີຍກະທຳຜິດ ແຕ່ເຂົາເຈົ້າກໍສາມາດປ່ຽນແປງໂຕເອງເພື່ອເປັນຄົນໃໝ່ ໄດ້ເລີ່ມຕົ້ນຊີວິດໃໝ່. ແຕ່ວ່າເນາະ ແຕ່ວ່າບາງຄົນກໍຍັງປ່ຽນນິໄສເກົ່າບໍ່ໄດ້. ຫຼັງຈາກໄປແລ້ວເນາະ ມີວຽກເຮັດງານທຳ ແຕ່ວ່າກໍໄປສ້າງຄວາມວຸ່ນວາຍ ແຕ່ເຈົ້ານາຍກໍໄລ່ອອກ. ແມ່ນ ອັນນີ້ເຮົາກໍຝາກໄວ້ເນາະ ເພາະວ່າມັນຈະເຮັດຜົນເສຍ ມັນຈະສ້າງຜົນເສຍຫຼາຍທີ່ສຸດໃຫ້ຄົນທີ່ຈະໄປເຮັດວຽກຕາມພາຍຫຼັງ. ຄືສົມມຸດວ່າດີພໍຕີ້ກໍແມ່ນຢູ່ວ່າ ມັນກໍມີທັງຄົນດີ ແລະກໍຄົນບໍ່ດີ ມັນຂຶ້ນກັບນິໄສຂອງແຕ່ລະຄົນ. ແຕ່ວ່າມັນຈະກາຍເປັນປາໂຕດຽວເນົ່າຄັບຂ້ອງເນາະ. ແມ່ນ ອັນນີ້ເຮົາກໍຝາກໄປຫາ deportee ເນາະ ເຈົ້ານາຍຢູ່ອາເມລິກາກັບເຈົ້ານາຍຢູ່ເມືອງລາວ ມັນບໍ່ຄືກັນເດ້. ແມ່ນ. ເພາະວ່າຢູ່ອາເມລິກາ ແບບວ່າ ເອີຍ Hi, how you doing? ແມ່ນບໍ່? ແມ່ນ. ແບບວ່າ ແບບ ເທົ່າທຽມ ເທົ່າທຽມ. ແມ່ນ. ຢູ່ອາເມລິກາເນາະ ແຕ່ວ່າຢູ່ລາວ ເຈົ້າຕ້ອງ respect ເພິ່ນເປັນນາຍເດ້. ແມ່ນ. ເຮົາຈະໄປເວົ້າ ເອີຍ ແມ່ບ້ານ ຈັ່ງຊັ້ນຈັ່ງຊີ້ ບໍ່ໄດ້. ເຖິງແມ່ນຢູ່ອາເມລິກາເນາະ ເວລາເຮົາຊິ say hi ກັບ supervisor ກັບ manager ເຮົາກໍຕ້ອງໄດ້ມີຄວາມເຄົາລົບ ບໍ່ແມ່ນເຮົາຊິໄປ ເຮີ້ ບໍ່ໄດ້. ເຫັນໄປແລ້ວ ຢາກໄປຫາເຂົາເຈົ້າ ມັນບໍ່ໄດ້. ເຮົາຊິໄປຕີລວດກວດພຽງບໍ່ໄດ້. ຢູ່ເມກາຄືກັນ ຄືເຮົາເຫັນນາຍ ເຫັນ supervisor ເຫັນ manager ເຮົາຊິໄປຕີລວດກວດພຽງນຳເຂົາເຈົ້າກໍບໍ່ໄດ້. ແມ່ນ. ເຮົາຕ້ອງ give them a respect, high respect. ແມ່ນ. ບໍ່ແມ່ນຊິແບບວ່າ same level ເຂົາເຈົ້າເປັນເຈົ້ານາຍເຮົາ they your boss. ແມ່ນ ແມ່ນ. ເຮົາມາແບບຖືກັນເປັນກັນເອງບໍ່ໄດ້. ແມ່ນແລ້ວເນາະ ເຮົາຕ້ອງມີໄລຍະຫ່າງ ຫຼືວ່າເຮົາຕ້ອງວາງຕົວເຮົາໃຫ້ມັນຖືກເນາະ. ເວລາເຮົາຢູ່ກັບເຈົ້ານາຍກໍເປັນອີກແນວໜຶ່ງ. ແມ່ນ. ເຖິງແມ່ນຊິເປັນໝູ່ກັນກໍຕາມເນາະ ອັນນີ້ເຮົາກໍຝາກເຖິງ deportee ເຖິງແມ່ນວ່າຫຼັງຈາກເລີກໂມງວຽກ ອັນນັ້ນເຮົາເປັນໝູ່ກັນ ແຕ່ວ່າຢູ່ໃນໜ້າວຽກ when you are on duty ເຈົ້າຕ້ອງ respect ເນາະ. ແມ່ນ ເພາະວ່າຢູ່ລາວມັນ ນາຍກໍຄືນາຍຕະຫຼອດເດ້ ເຮົາຊິມາເປັນໝູ່ກັນບໍ່ໄດ້. ແມ່ນ ເຖິງ ຄັນສົມມຸດວ່າຢູ່ໃນໜ້າວຽກເຮົາເປັນສ່ຽວກັນເນາະ ເວລາເຮັດການເຮົາຕ້ອງນັບຖືເຊິ່ງກັນແລະກັນ. ເວລາເລີກໂມງການແລ້ວ ເວລາເຮົາອອກຈາກໜ້າວຽກ ເຮົາກໍເປັນໝູ່ກັນຄືເກົ່າ. ແມ່ນ ແມ່ນ. ຄືວ່າເປັນລີດເປັນຫຍັງເນາະ. ແມ່ນ ແມ່ນ. ອັນນີ້ເຮົາກໍຝາກໄວ້ສຳລັບ deportee ຄົນໃດທີ່ບໍ່ເຄີຍເຮັດລາເຮັດການ ບໍ່ເຄີຍເຮັດວຽກເນາະ ອັນນີ້ເຮົາກໍຝາກໄວ້ໃຫ້ໄປຄິດເນາະ. ແມ່ນ ເຮົາຕ້ອງໄປຮຽນຮູ້ ແມ່ນ ກົດລະບຽບ ມາລະຍາດ ກິລິຍາມາລະຍາດເນາະ. ແມ່ນ ແມ່ນ. ເຮົາເວົ້ານຳເຈົ້ານຳນາຍ ນຳໝູ່ນຳຄູ່ ມັນກໍຄົນລະແບບ ມັນບໍ່ຄືກັນ. ແມ່ນ ອັນນີ້ເຮົາຕ້ອງໄດ້ປ່ຽນເນາະ ເຮົາຕ້ອງໄດ້ປ່ຽນ ກໍເຂົ້າໃຈເນາະ ເຮົາກໍເຂົ້າໃຈວ່າຄົນ deportee ທີ່ໄປເຮັດວຽກຢູ່ເມືອງລາວ ຈັກໜ່ອຍຊິວ່າ ໂອ້ ອັນນັ້ນກໍບໍ່ໄດ້ ອັນນີ້ກໍບໍ່ໄດ້ ອັນນີ້ແມ່ນເຮົາຕ້ອງໄດ້ຮຽນຮູ້ໄປຕາມແຕ່ລະມື້. ເຮົາກໍເຂົ້າໃຈວ່າໄປໃໝ່ ຄົນອາດຈະບໍ່ເຂົ້າໃຈເທື່ອເນາະ ເວລາໄປເຮັດວຽກຈັກເດືອນໜຶ່ງ 2 ເດືອນ ເຮົາກໍຄ່ອຍໆປັບຕົວເນາະ ແມ່ນ ຄ່ອຍໆເບິ່ງ ແລ້ວກໍຟັງເນາະ ເວລາເຂົາເຈົ້າບອກ ເຂົາເຈົ້າສອນ ເຮົາຕ້ອງປັບຕົວໃຫ້ມັນໄດ້ ເພາະວ່າຫຍັງ ເພາະວ່າອັນນີ້ແມ່ນໂອກາດສຸດທ້າຍແລ້ວເນາະ ເວົ້າຊື່ໆນີ້ແຫຼະເນາະ ອັນນີ້ແມ່ນໂອກາດສຸດທ້າຍສຳລັບ deportee ສຳລັບຄົນທີ່ໄດ້ໄປເຮັດວຽກບ່ອນດີ. ຖ້າຫາກວ່າບັນດາທ່ານແບບວ່າຫຼຸດຈາກບ່ອນເຮັດວຽກທີ່ມີເຈົ້ານາຍໃຈດີ ຖືວ່າອອກຈາກບ່ອນນີ້ໄປແລ້ວ ບໍ່ມີອີກແລ້ວທີ່ເຂົາເຈົ້າຈະເອົາເນາະ ນອກຈາກວ່າເຮົາຈະໄປເຮັດວຽກເປັນກຳມະກອນລາຍວັນ ຄືສົມມຸດວ່າບາງຄົນໄດ້ເຮັດວຽກບ່ອນດີເນາະ ທີ່ເຈົ້ານາຍເພິ່ນໃຈດີ ໃຫ້ສະຖານທີ່ພັກເຊົາ ໃຫ້ເຂົ້າໃຫ້ນ້ຳເນາະ ໂດຍທີ່ເພິ່ນບໍ່ໄດ້ເກັບຄ່າເຊົ່າ ອັນນີ້ຖືວ່າໂຊກດີທີ່ສຸດເນາະ ໂຊກດີກວ່າຄົນຢູ່ເມືອງລາວອີກ. ແມ່ນໆ. ຄົນຢູ່ເມືອງລາວຍັງບໍ່ໄດ້ຮັບໂອກາດນີ້ ແຕ່ວ່າ ໄດ້ນອນຫ້ອງແອອີກ. ແມ່ນເນາະ ຄົນລາວຍັງເຮືອນເຊົ່າເຂົ້າຊື້ເດ້ ຄົນຢູ່ເມືອງລາວ ອັນນີ້ຖືວ່າແມ່ນເພິ່ນໃຫ້ໂອກາດພິເສດ. ແມ່ນ. ຖ້າຫາກວ່າຜູ້ໃດບໍ່ຮັກສາໂອກາດນີ້ໄວ້ ອັນນີ້ເຮົາກໍຊ່ອຍເຫຼືອບໍ່ໄດ້ ອັນນີ້ແມ່ນຂຶ້ນກັບຕົວຂອງແຕ່ລະຄົນເນາະ ອັນນີ້ຂຶ້ນກັບໂຕຂອງທ່ານເອງເດີ ອັນນີ້ເນາະ. ແມ່ນ ຫຼືວ່າ ເຮົາບໍ່ສາມາດຊ່ອຍໄດ້ ຫຼືວ່າທ່ານຈະໄດ້ກັບໄປເປັນ homeless. ແມ່ນໆ. ຄັນບໍ່ລະມັດລະວັງໄດ້ກັບເປັນ homeless ແທ້. ແມ່ນເນາະ ອັນນີ້ເຮົາກໍມາຕັກເຕືອນກັນ. ແມ່ນ ອັນນີ້ເຮົາບອກເຕືອນກັນດ້ວຍຄວາມຮັກແພງເນາະ ແມ່ນ ວ່າເຮົາກໍບໍ່ຢາກໃຫ້ທຸກຄົນເສຍລາເສຍການເນາະ ອັນນີ້ເຮົາຕ້ອງໄດ້ປັບຕົວເອງໃຫ້ເຂົ້າກັບສະພາບແວດລ້ອມ ແລະ ອີກຢ່າງໜຶ່ງເນາະ ເວລາເຮົາໄປເຮັດລາເຮັດການເນາະ ສິ່ງສຳຄັນແມ່ນຢູ່ວ່າເຮົາເລີກວຽກ ຄັນສົມມຸດວ່າເຮົາມັກຊຸມມັກແຊວ ເຮົາກໍຕ້ອງຖ້າຊຸມແຊວໃນມື້ພັກ ເວລາເຮົາພັກການ. ແມ່ນ ກໍມີຂອບເຂດເນາະ ໄປຊຸມໄປແຊວ ແມ່ນ ໝ່ອງເຮັດວຽກ ຫຼືວ່າໝ່ອງພັກ ກໍເກງໃຈນາຍແດ່ເນາະ ໄປຕາມກົດລະບຽບຂອງເພິ່ນເນາະ. ຕອນນີ້ ຊ່ວງນີ້ເພິ່ນອາດຈະບໍ່ເວົ້າຫຍັງ ເພາະວ່າເພິ່ນອາດຈະເບິ່ງພຶດຕິກຳຂອງແຕ່ລະຄົນ. ຊ່ວງນີ້ແມ່ນຊ່ວງຄ້າຍໆແບບວ່າເຮົາເທຣນນິງ. ແມ່ນ ແມ່ນຊ່ວງເທຣນນິງວ່າເຮົາຊິຜ່ານ ຫຼືເຮົາບໍ່ຜ່ານ ແບບຄ້າຍໆແບບ probation ເນາະ. ແມ່ນໆເນາະ. ເຈົ້າຢູ່ຂັ້ນ probation ຢູ່. ຄັນເຮົາເຮັດວຽກດີ ເພິ່ນກໍຂຶ້ນເງິນເດືອນໃຫ້ ແລ້ວເພິ່ນກໍມີເງິນ overtime ໃຫ້. ແຕ່ຖ້າຫາກວ່າເຮົາເຮັດວຽກແລ້ວເຮົາເຮັດຕາງລີ້ຂີ້ຕາງເຊົາ ກິນແຮງຄົນອື່ນ ຢ່າລືມເດ້ ຢູ່ຫັ້ນເນາະ ເພິ່ນມີກ້ອງເນາະ ເພິ່ນມີ camera ເນາະ ຈັບໄວ້ເບິດເນາະ ວ່າເຮົາເຮັດຫຍັງ ເພິ່ນເຫັນເຮົາເບິດ ແມ່ນ ວ່າເຮົາເຮັດຫຍັງ ເພາະວ່າຫຍັງ ເພາະວ່າເຮົາເປັນຄົນພິເສດເນາະ. ຢ່າລືມວ່າເຮົາເປັນຄົນພິເສດ ບັດປະຈຳໂຕເຮົາກັບບັດປະຈຳໂຕເປັນຄົນລາວແຕ່ບໍ່ມີສັນຊາດ. ແມ່ນ. ອັນນີ້ແມ່ນໃຫ້ເຮົາຄິດໄວ້ດີໆເນາະ. ອັນນີ້ເຮົາກໍຝາກມາເຕືອນບັນດາອ້າຍນ້ອງ deportee ຢ່າລືມວ່າຍັງມີອີກຫຼາຍໆຄົນທີ່ເຂົາເຈົ້າຍັງຕ້ອງການເຮັດວຽກ, ຄົນທີ່ເຂົາເຈົ້າຕັ້ງໃຈຢາກໄປເຮັດວຽກ ແມ່ນ ແຕ່ເຂົາຍັງບໍ່ມີໂອກາດເນາະ. ຖ້າຫາກວ່າພວກທ່ານມີໂອກາດໄດ້ເຮັດວຽກບ່ອນດີ ອັນນີ້ກໍໃຫ້ຮັກສາໄວ້ເນາະ. ສິ່ງສຳຄັນກໍຄືນິໄສໃຈຄໍເນາະ, ຜູ້ໃດເປັນຄົນໃຈຮ້ອນກໍໃຫ້ປ່ຽນ. ຜູ້ໃດ ຄັນສົມມຸດວ່າກິນເຫຼົ້າແລ້ວໂວຍວາຍ ມັກຫາເລື່ອງ, ຄັນຄິດວ່າຕອນບໍ່ກິນນີ້ນິໄສດີ, ກິນເຂົ້າໄປແລ້ວມັນເຮັດໃຫ້ເຮົາປ່ຽນນິໄສ, ອັນນີ້ເຮົາກໍບໍ່ຕ້ອງກິນມັນ ເພາະວ່າມັນ ແມ່ນ ຊິປ່ຽນນິໄສໃຫ້ເຮົາເປັນຄົນບໍ່ດີ ແມ່ນ ເນາະ. ແລ້ວອີກຢ່າງໜຶ່ງ ເວລາຜູ້ຊາຍເນາະ ໄປຢູ່ໂຮມກັນຫຼາຍໆຄົນ ມາຈາກ ບາງຄົນກໍມາຈາກຕ່າງລັດຕ່າງເມືອງ ແລ້ວກໍຈັ່ງໄດ້ມາພໍ້ກັນ ໃຫ້ຮັກແພງເອົາກັນເນາະ. ຈັກໜ່ອຍວ່າກິນເຫຼົ້າເມົາລະ ໄປເວົ້າອັນໃດອັນໜຶ່ງ ມັນຕ້ອງຈິດຕ້ອງໃຈ ເກີດການ ແມ່ນ ທະເລາະວິວາດ ຈັກໜ່ອຍເພິ່ນກໍຊິເຊີນເຮົາອອກເນາະ. ນອກຈາກວ່າເຊີນອອກແລ້ວຍັງບໍ່ແລ້ວເນາະ, ເຊີນໄປຢູ່ສະຖານທີ່ພັກເຊົາຖາວອນ ອັນນີ້ຫຍຸ້ງ. ອັນນັ້ນກໍຄືຄຸກ ເວົ້າແຈ້ງ ໆ. ແມ່ນ. ເຂົາເຈົ້າຊິສົ່ງໄປຢູ່ຄຸກເນາະ. ອັນນີ້ເຮົາບໍ່ໄດ້ເວົ້າຫຼິ້ນ ອັນນີ້ເຮົາເວົ້າແທ້ ເພາະວ່າມັນເຄີຍມີຜ່ານມາແລ້ວ ແລ້ວກໍ ເວົ້າເລື່ອງຖືກຄຸກເນາະ ບໍ່ຄືຢູ່ຄຸກອາເມລິກາເດີ. ແມ່ນ. ແມ່ນ. ແມ່ນ ເຈົ້າຢາກຮູ້ແຫຼະກໍລອງເບິ່ງ. ແມ່ນເນາະ. ໄປສຳຜັດເບິ່ງເນາະ. ສຳຜັດເນາະ. ຄັນເຮົາ ອັນນີ້ເຮົາມາເຕືອນ ບໍ່ຢາກໃຫ້ໄປເຈີແບບນັ້ນ. ແມ່ນ. ຖ້າຫາກວ່າໄປແລ້ວ ເຮົາກໍບໍ່ຮູ້ເດີວ່າຊິໄປດົນສ່ຳໃດ ສ່ວນຊິໄດ້ກັບຄືນມາ. ອັນນີ້ເຮົາບໍ່ໄດ້ຂູ່ເນາະ. ອັນນີ້ມັນແມ່ນຄວາມຈິງເນາະ. ເພາະວ່າຢ່າລືມວ່າແຕ່ລະຄົນນັ້ນ ປະຫວັດຂອງເຮົາ ຢ່າລືມວ່າທີ່ມາຂອງເຮົາ ວ່າເຮົາມາຈາກໃສ. ແມ່ນ. ຢ່າເດີນທາງຊ້ຳຮອຍເກົ່າເນາະ, ຢ່າໃຫ້ປະຫວັດສາດຊ້ຳຮອຍ. ອັນນີ້ເຮົາກໍມາຝາກໄວ້. ແມ່ນ. ເຮົາກໍບໍ່ຢາກໃຫ້ເກີດມີຂໍ້ເສຍສຳລັບ deportee ເພື່ອຫຍັງ? ເພື່ອວ່າສັງຄົມລາວເຂົາເຈົ້າຈຶ່ງບໍ່ໄດ້ດູຖູກ, ແຕ່ວ່າຕອນນີ້ສັງຄົມລາວເຂົາເຈົ້າໃຫ້ໂອກາດເນາະ, ທຸກຄົນໃຫ້ໂອກາດວ່າ ໂອ້ ເນາະ ຄົນລາວເປັນ deportee ມາ ກໍໃຫ້ເພິ່ນຍ້ອງເຮົາແດ່ວ່າເຮົາເປັນຄົນດີເນາະ. ຊ່ອຍສັງຄົມ. ແມ່ນ. ໄປຊ່ອຍສອນໜັງສືໃຫ້ຊາວບ້ານນັກຮຽນ. ແມ່ນ. ຍາມມີເວລາວ່າງ. ແມ່ນ. ອັນນີ້ກໍເປັນທີ່ activity ທີ່ດີເນາະ ຊ່ອຍສັງຄົມ. ແມ່ນ. ຈັກໜ່ອຍໄປສ້າງຄວາມວຸ່ນວາຍເນາະ, ບາງເທື່ອບາງຄົນຍັງຕິດນິໄສເກົ່າ ຂີ້ລັກຈັ່ງຊີ້. ໂອ້ ເນາະ ຕາຍ. ຍັງໄປລັກເຄື່ອງລັກຂອງຂອງເພິ່ນ, ບັດນີ້ເຂົາເຈົ້າຈັບໄດ້ ບັດນີ້ສັງຄົມລາວນີ້ມັນແມ່ນສັງຄົມກວ້າງຂວາງເນາະ, ທຸກຄົນຮູ້ຈັກກັນເບິດ, ພໍແຕ່ເອີ່ຍຊື່ຂຶ້ນມາ ເຈົ້າຮູ້ຜູ້ນີ້ຜູ້ນີ້ບໍ່? ແມ່ນສັງຄົມຢູ່ພຸ້ນເຂົາເຈົ້າຮູ້ຈັກກັນ, ບໍ່ຄືຢູ່ເມກາເນາະ. ຢູ່ເມກາແມ່ນໃຊ້ຊີວິດສ່ວນໂຕ, ເລີກການມາບ້ານບໍ່ມີໃຜຮູ້ຈັກກັນ, ແຕ່ວ່າຢູ່ເມືອງລາວຮູ້ຈັກກັນເບິດເນາະ. ແມ່ນ. ອັນນີ້ເຮົາເຮັດຫຍັງເຮົາກໍຕ້ອງໄດ້ລະມັດລະວັງ ເພື່ອຫຍັງ? ເພື່ອຕົວເຮົາເອງເນາະ. ຈັກໜ່ອຍຄົນຊິບອກວ່າ ໂອ້ ຜູ້ນີ້ມັນບໍ່ດີເດີ, ເຈົ້າໄປເຮັດວຽກໃສກໍບໍ່ໄດ້ເດ້ ບາດນີ້ຄົນເຂົາຮູ້ວ່າເຈົ້າເປັນຄົນແບບໃດລະເນາະ. ອັນນີ້ເຮົາກໍມາເຕືອນໆກັນໄວ້, ອັນນີ້ເວົ້າດ້ວຍຄວາມຮັກແພງເນາະ ພີ່ນ້ອງເນາະ. ໂອເຄ ຖ້າຫາກວ່າມີຫຍັງປ່ຽນແປງ ຫຼືວ່າມີຂ່າວຫຍັງຄືບໜ້າ ເຮົາຊິມາອັບເດດໃຫ້ທຸກຄົນຟັງໃໝ່. ອັນນີ້ເຮົາກໍຝາກທຸກຄົນໄວ້ເນາະ ພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ຄລິບໜ້າ. ບາຍບາຍ. ບາຍບາຍ.